ຄລິບນີ້ເຮົາກໍຈະມາເບິ່ງວິທີການເພີ່ມໝວດໝູ່ ຈັດການຍີ່ຫໍ້ ແລ້ວກະໜ່ວຍນັບຂອງສິນຄ້າເຮົານີ້. ໂອເຄ ເຮົາກໍເຂົ້າມາຢູ່ບ່ອນລາຍການສິນຄ້າເນາະ, ລາຍການສິນຄ້າ ແລ້ວກໍຈະມີລາຍການໝວດໝູ່ ແມ່ນບໍ່? ສາມາດເພີ່ມໝວດໝູ່ນີ້ກໍໄດ້. ແລ້ວກໍລາຍການໝວດໝູ່ ກໍຈະມີລາຍການໝວດໝູ່ທີ່ເຮົາເພີ່ມໄວ້ ເປັນແຕ່ລະລາຍການ ສາມາດແກ້ໄຂຢູ່ນີ້. ນີ້ ປ່ຽນແລ້ວກະບັນທຶກຕົກລົງເນາະ. ສາມາດກົດລົບຢູ່ນີ້ໄດ້ ລົບອອກ. ຖ້າກໍລະນີຢາກເພີ່ມຕື່ມກໍກົດເພີ່ມລາຍການໝວດໝູ່ ກໍສາມາດໃສ່ໄດ້ ອາດຈະເປັນປາແຫ້ງ ຕົວຢ່າງເນາະ ກົດຕົກລົງ. ໂອເຄ ເຮົາກໍຈະໄດ້ໝວດປາແຫ້ງຂຶ້ນມາ ເຫັນບໍ່? ຖ້າຕ້ອງການຢາກລົບກໍກົດລົບ ແມ່ນ ອັນນີ້ເພີ່ມໝວດໝູ່ເນາະ. ແລ້ວທີນີ້ເຮົາຢາກເພີ່ມພວກໜ່ວຍນັບ ລາຍການຫົວໜ່ວຍ ກົດເຂົ້າໄປ ກໍຈະມີອັນສອງໜ່ວຍ ແມ່ນຫຍັງຕ່າງໆ ກໍວ່າໄປເນາະ, ແກ້ໄຂລົບໄດ້ຄືເກົ່າ ກົດເພີ່ມຢູ່ນີ້. ສາມາດໃສ່ເປັນໜ່ວຍຫຍັງ ແມັດ ໂອເຄ ຕົກລົງ ເຮົາກໍຈະໄດ້ແບບນີ້ຂຶ້ນມາ ແບບນີ້ງ່າຍໆເນາະ. ແລ້ວກໍຈະມີການຈັດການພວກຍີ່ຫໍ້ ລາຍຊື່ຍີ່ຫໍ້ ເພີ່ມຍີ່ຫໍ້ ຖ້າເຮົາບໍ່ໃສ່ກໍບໍ່ຈຳເປັນຕົວນີ້ເນາະ. ໂອເຄ ກໍຈະປະມານນີ້.